ມາແລ້ວພີ່ນ້ອງ ບ່າວແຊມພາມ່ວນ. ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ພົບກັບຂ້າພະເຈົ້າບ່າວແຊມພາມ່ວນສອງ. ມື້ນີ້ຊິມາເທພື້ນຫາເງິນຊື້ເບຍກ່ອນພີ່ນ້ອງ. ມາກັບຢູທູບເບີ ແລ້ວກະອ້າຍຫຼ້າພາມ່ວນວ່າຊັ້ນເນາະ. ມີລູກກັບລູກຫຍັງລູກ? ມີລູກກັບລູກວິວາ. ເອົາໃໝ່ ມີລູກກັບລູກ ມີລູກກັບລູກວິວາ. ໂອ້ ວິວາ. ເອົາ ດຽວໄປເບິ່ງໝ່ອງຊິປະເທ ກຳລັງຂົນມາແລ້ວວ່າຊັ້ນ. ມື້ນີ້ມາຫາເງິນຊື້ ມາຫາເງິນກິນເບຍເນາະ ມາເທພື້ນ ຫາລາຍໄດ້ເສີມວ່າຊັ້ນ ກັບບ່າວສີແດພາເພີນ. ຮັບຈັອບ. ອ້າວ ເຂົາວ່າຊິໄປວຽກ. ຮະ? ບໍ່ໄດ້ໄປ. ຕອນແລກຕອນບ່າຍພຸ້ນ. ໂອ້ ແລ້ວກໍວ່າຊິແລ້ວໄວ. ໂອ້ຍ ບໍ່ແລ້ວ ໃຜວ່າ ຄັນວ່າໃກ້ຊິແລ້ວກໍປະໄວ້ຫ້ອງໜຶ່ງ ນີ້ວ່າ. ນີ້ເນາະ ໝ່ອງຊິເທເນາະ ເທພື້ນບໍລິເວນແຖວນີ້ແຫຼະ. ເພິ່ນວ່າຍັງສີ່ຫ້ອງ ໂອ້ ສີ່ຫ້ອງກໍ ອັນນີ້ກໍຈົນຊິແລ້ວແລ້ວ. ອັນນີ້ແມ່ນເຮືອນຂອງບ່າວສີແດພາເພີນເນາະ ກໍແລ້ວເກືອບ 40% ແລ້ວວ່າຊັ້ນເນາະ. ເພິ່ນຄ່ອຍເຮັດຄ່ອຍເຕີມໄປເນາະ ມື້ນີ້ກໍມາຊ່ວຍເພິ່ນ. ດຽວໄປເບິ່ງຕອນຊິອັນນີ້ນະ ດຽວຂົນເຄື່ອງຊ່ອຍເຂົາເຈົ້າກ່ອນ. ປູສາດໃຫ້ໝໍອ້າຍດາຕົວນີ້ ຄັກແລ້ວ. ຄັກບໍ່ ຄັກບໍ່? ອັນນີ້ເສຍຄຳເນາະ ເສຍຄຳສົມຫວັງເລີຍ ເຈົ້າຂອງໂຮງແຮມສົມຫວັງ. ອັນນັ້ນຢູທູບເບີ. ຕິດໜີ້ຄ່າເບຍ ຕິດໜີ້ຄ່າເບຍສີແດງ ເລີຍວ່າມາເຮັດວຽກລົບໜີ້ກັນເນາະ. ເພິ່ນທັງເຈົ້າຂອງເພິ່ນ ໂອ້ຍ ເຂົາວ່າໃຫ້ເພິ່ນເອົາຫົວເຂົ້າມາໜ້ອຍດຽວນີ້. ໂອ້ ມີນ້ຳນຳເນາະ. ເປີດທາງຕິ ເອົາເຂົ້າໄດ້ບໍ່? ດຽວປູນຂຶ້ນເນາະ. ເອ ກໍຄິດວ່າຊິປ່ອຍຊະເດີ ບໍ່ແມ່ນເນາະ. ດຽວໂທລະສັບກ່ອນດິ ໂຈຕັນໂທຫາ. ເຮົາເສຍ ເຮົາຈັ່ງບໍ່ເມື່ອຍ. ໂອ້ ບໍ່ຮັບເນາະ. ເມື່ອຍ ເຮົາເມື່ອຍເປັນເນາະ ຊິ ເຮົາກະ ເຮົາໂຊ ເຮົາກະໃສ່ຫຼໍ້ເປັນເທ ໃສ່ຫຼໍ້ເທ. ປາດກະປາດ. ຕອນນີ້ເຮົາກະໄດ້ໂປ້ມນ້ຳເນາະ ໃສ່ກ່ອງປູນເນາະ. ເຂົາເອີ້ນວ່າບົ່ມໄວ້ ບົ່ມໄວ້ເນາະ. ວິທີກະຊິຕໍ່ທໍ່ມາແຕ່ຟຸຍເນາະ ເພາະວ່າຢູ່ບ້ານເພິ່ນຍັງບໍ່ທັນເຈາະກອກ ກໍເລີຍໄດ້ໄປຂົນນ້ຳມາຈັ່ງຊີ້ເນາະ ມາໃສ່ຟຸຍແລ້ວຈັ່ງມາໃສ່ນີ້ເນາະ. ຄືທີ່ເຫັນນີ້ເດ້. ມາເບິ່ງບັນຍາກາດຢູ່ກ້ອງຮົ່ມໄພເນາະ ເສຍຄຳເຮົາກຳລັງກິນເປັບຊີວ່າຊັ້ນເນາະ. ດຽວຊິມາສຳພາດເພິ່ນເບິ່ງກ່ອນວ່າເພິ່ນຊິເມື່ອຍບໍ່ເນາະ. ເອີ ເມື່ອຍບໍ່? ເມື່ອຍ ເມື່ອຍ ເມື່ອຍບໍ່? ດຽວເອົາໃບສີດາມາ ເອົາໃບສີດາມາ. ອັນນີ້ກໍຊິແມ່ນເສຍພຸດເນາະ ວາດກ້ອງມາ ບໍ່ໄດ້ສຳພາດເພິ່ນດອກ ວາດມາຊື່ໆເນາະ. ໃນຂະນະທີ່ເຮົາລໍຖ້າບົ່ມປູນຢູ່ນັ້ນເນາະ ເຮົາກະມາກິນເຂົ້າເພນຖ້າເນາະ. ຕອນນີ້ມີທັງປີ້ງເອັນ ແລ້ວກະຂົ້ວແມງຈີຊອນເນາະ ທີ່ວ່າສະຫາຍພຸດເພິ່ນເອົາມາ ແມງຈີຊອນເນາະ. ຫົວໜ້າກໍຢູ່ພຸ້ນແລ້ວ ເອີຍ ມັນມາ ມີລູກກະ ມີລູກກະລູກວິວາ. ພໍ່ໄດ້ມາແຕ່ທຳ ເລື່ອງແມ່ມາແລ້ວ ມີພໍ່ ພໍ່ວ່າບໍ່ເຮັດອີ່ຫຍັງແລ້ວວະ ມີພໍ່ ພໍ່ໄປຍັງໃຫ້ກຸນເຮັດຫານເນາະ ຫາເງິນມາ. ເສຍຫຼາຍທີ່ວ່າບ່າວແຊມບໍ່ໄດ້ຖ່າຍ ທີ່ວ່າຕອນເຮັດທັງໝົດເນາະ ເພາະວ່າຄາແຕ່ສົມປູນຕ່າງໆ ກໍເລີຍບໍ່ໄດ້ຈັບກ້ອງມາຖ່າຍຊ້ຳ. ຕອນນີ້ນີ້ແມ່ນແລ້ວເບິດແລ້ວເນາະ ທັງສີ່ຫ້ອງເນາະ. ເຮົາກໍໄດ້ນັ່ງກິນສັງສັນກັນໜ້ອຍໜຶ່ງເນາະ ແກ້ເມື່ອຍວ່າຊັ້ນ. ກໍຖືວ່າສຳເລັດເສັດສິ້ນເນາະ ສຳລັບວຽກງານເທພື້ນຊ່ອຍບ່າວສີແດພາເພີນເນາະ. ພົບກັນໃໝ່ໃນຄລິບໜ້າ ຂອບໃຈ.